ບົດທີ 9 ຄຳດີ ຮຽນຮູ້ທັກສະໃນການສື່ສານເບື້ອງຕົ້ນ. ບົດທີ 9 ແມ່ນການນຳສະເໜີກ່ຽວກັບວິທີໃນການຊ່ວຍເຫຼືອຄຳດີ ເພື່ອຮຽນຮູ້ທັກສະການສື່ສານເບື້ອງຕົ້ນ, ການສົບຕາ, ການປ່ຽນຜຽນກັນ, ຄວາມເອົາໃຈໃສ່, ການຮຽນແບບຈາກຜູ້ອື່ນ ແລະ ອື່ນໆ ທີ່ໄດ້ລະບຸໄວ້ໃນບົດຮຽນນີ້. ທັກສະການສື່ສານເບື້ອງຕົ້ນ ແມ່ນຖ້ອຍຄຳຕ່າງໆ ທີ່ເດັກນ້ອຍໃຊ້ເພື່ອການສື່ສານເຊິ່ງກັນແລະກັນ ກ່ອນທີ່ພວກເຂົາຈະສາມາດເລີ່ມເວົ້າໄດ້, ເຊິ່ງມັນເປັນທັກສະເບື້ອງຕົ້ນໃນການພັດທະນາທັກສະທາງດ້ານພາສາ. ເດັກໂອທິສຕິກອາດມີການພັດທະນາທັກສະໃນການໃຊ້ຖ້ອຍຄຳເບື້ອງຕົ້ນບໍ່ໄດ້ດີເທົ່າກັບໝູ່ເພື່ອນຄົນອື່ນທີ່ມີອາຍຸສ່ຳດຽວກັນກັບເຂົາເຈົ້າ. ໃນຕອນເຊົ້ານີ້, ນັກບຳບັດດ້ານການເວົ້າ ແລະ ພາສາຂອງຄຳດີ, ທ່ານນາງພອນຈັນ ໄດ້ມາຢ້ຽມຢາມໂຮງຮຽນ. ລາວມາພົບຄູບົວວັນເພື່ອປຶກສາ ແລະ ວາງແຜນໃນການຊ່ວຍຄຳດີປັບປຸງທັກສະການສື່ສານທາງດ້ານສັງຄົມຂອງລາວ. ເຂົາເຈົ້າໄດ້ຕັດສິນໃຈໂດຍການເລີ່ມເນັ້ນທີ່ທັກສະການສື່ສານເບື້ອງຕົ້ນຂອງຄຳດີ. ທັກສະການສື່ສານໃນເບື້ອງຕົ້ນ ແມ່ນເປັນທັກສະພື້ນຖານທີ່ມີຄວາມສຳຄັນສຳລັບການຮຽນຮູ້ພາສາ, ຄູພອນຈັນກ່າວ. ເມື່ອຄຳດີມີການພົວພັນກັບຄົນອື່ນ, ລາວບໍ່ສົບຕາກັບພວກເຂົາເລີຍ, ດັ່ງທີ່ຮູ້ກັນແລ້ວວ່າ ຄຳດີມັກເປົ່າຟອງສະບູ. ສະນັ້ນ, ເພື່ອເຮັດຕາມຄຳແນະນຳຂອງທ່ານນາງພອນຈັນ, ຄູບົວວັນຈຶ່ງໄດ້ວາງແຜນຫຼິ້ນເປົ່າຟອງສະບູກັບເດັກນ້ອຍທັງໝົດ ເພື່ອກະຕຸ້ນໃຫ້ຄຳດີໄດ້ຝຶກການສົບສາຍຕາກັບຄົນອື່ນ. ຄູບົວວັນເປົ່າຟອງສະບູຈຳນວນໜຶ່ງ ແລະ ໃຫ້ຄຳດີກັບເພື່ອນໆຂອງລາວບິດແຕກ. ຈາກນັ້ນ, ລາວກໍກົ້ມລົງເບິ່ງທີ່ລະດັບສາຍຕາຂອງຄຳດີ ແລະ ຖາມຄຳດີວ່າ ເຈົ້າຕ້ອງການອີກບໍ່? ແລ້ວລາວກໍລໍຖ້າຈົນກວ່າຄຳດີຈະເບິ່ງມາທີ່ຕາຂອງລາວ ເພື່ອສະແດງ ຫຼື ເວົ້າວ່າ ໂດຍ. ຈາກນັ້ນຄູບົວວັນກໍເປົ່າຟອງສະບູອີກຕື່ມ. ຄຳດີມັກເກມນີ້ຫຼາຍ. ເຈົ້າຕ້ອງການອີກບໍ່? ຄູບົວວັນຖາມ. ໂດຍ, ຄຳດີຕອບ. ຄຳດີບໍ່ເຂົ້າໃຈເລື່ອງການຫຼິ້ນປ່ຽນຜຽນກັນ. ເມື່ອຮອດທີຂອງລາວທີ່ຕ້ອງເວົ້າ, ລາວກໍບໍ່ຮູ້ເລີຍ. ຄູບົວວັນຮູ້ເຄັດລັບທີ່ຈະຊ່ວຍຄຳດີ. ເພື່ອຊ່ວຍເຕືອນໃຫ້ຄຳດີໄດ້ຮູ້ເມື່ອຜຽນຂອງລາວທີ່ຕ້ອງມີສ່ວນຮ່ວມໃນກິດຈະກຳ, ຄູບົວວັນໄດ້ໃຊ້ໝາກບານເປັນເຄື່ອງມື. ຄູເລືອກເອົານັກຮຽນຄົນໜຶ່ງ ໃຫ້ເອີ້ນຊື່ນັກຮຽນຄົນອື່ນ ແລະ ໂຍນໝາກບານນັ້ນໄປຫານັກຮຽນຄົນນັ້ນ. ນັກຮຽນຜູ້ທີ່ໄດ້ຮັບເອົາໝາກບານກໍຕ້ອງເອີ້ນຊື່ຂອງໝູ່ຜູ້ອື່ນ ແລ້ວກໍໂຍນໝາກບານໄປຫາໝູ່ຜູ້ນັ້ນຕໍ່ໄປ. ແມ່ນໃຜຕ້ອງການໂຍນໝາກບານ? ຄູບົວວັນຖາມ. ສົມສຸກ, ຄຳດີຕອບ. ການເອົາໃຈໃສ່ຮ່ວມກັນ ໝາຍເຖິງການສຸມໃສ່ຈຸດປະສົງ ແລະ ກິດຈະກຳກັບຄູ່ຮ່ວມງານຂອງເຮົາ. ຄຳດີຂາດການຮ່ວມຄວາມເອົາໃຈໃສ່. ລາວບໍ່ຄ່ອຍຕັ້ງໃຈຕິດຕາມເວລາຄົນອື່ນເວົ້າ ຫຼື ປະຕິບັດ. ເພື່ອຊ່ວຍໃຫ້ຄຳດີມີຄວາມສົນໃຈຮ່ວມນັ້ນ, ຄູບົວວັນໄດ້ວາງແຜນເຮັດກິດຈະກຳພິເສດຊື່ວ່າ ຊອກແມງກະເບື້ອ. ລາວໄດ້ເຊື່ອງແມງກະເບື້ອທີ່ເຮັດດ້ວຍເຈ້ຍໄວ້ໃນເຂດຕ່າງໆໃນຫ້ອງຮຽນ, ແລ້ວລາວກັບມານັ່ງຢູ່ຈຸດເຄິ່ງກາງຂອງຫ້ອງຮຽນ ແລະ ລາວກໍບອກຈຸດທີ່ລາວເຊື່ອງໄວ້ ດ້ວຍການຊີ້ມື ຫຼື ໃຊ້ສາຍຕາ. ນັກຮຽນໄດ້ຜັດປ່ຽນກັນຊອກຫາແມງກະເບື້ອ ແລະ ນຳມາໃຫ້ຄູ. ເບິ່ງ, ເຈົ້າເຫັນແມງກະເບື້ອສີຂຽວບໍ່? ຄູບົວວັນຖາມ. ຄູບົວວັນຮູ້ວ່າເດັກນ້ອຍຮຽນຮູ້ຜ່ານການຮຽນແບບການປະພຶດ ແລະ ຄຳເວົ້າຂອງຄົນອື່ນໄດ້ດີທີ່ສຸດ. ລາວຈຶ່ງສົ່ງເສີມໃຫ້ຄຳດີຮຽນແບບຈາກຄົນອື່ນ. ໃນຊ່ວງທີ່ກຳລັງຮຽນວິຊາດົນຕີ, ຄູບົວວັນໄດ້ສອນໃຫ້ຄຳດີ ແລະ ເພື່ອນໆຂອງລາວຮ້ອງເພງປະກອບການກະທຳ. ຄູບົວວັນສະແດງການກະທຳໃຫ້ນັກຮຽນເບິ່ງ ແລະ ສົ່ງເສີມໃຫ້ພວກເຂົາ ຮຽນແບບເຊິ່ງກັນແລະກັນ. ນັກຮຽນມ່ວນຊື່ນກັບເກມນີ້ຫຼາຍ. ຖ້າເຈົ້າມີຄວາມສຸກ ແລະ ເຈົ້າຮູ້ ຈົ່ງຍົກມືຂຶ້ນ, ຄູບົວວັນຮ້ອງ. ເມື່ອເຮົາໄດ້ລົມກັບຄົນໃດຄົນໜຶ່ງ, ພວກເຮົາບໍ່ພຽງແຕ່ຈະຟັງພວກເຂົາຢ່າງດຽວ, ແຕ່ກໍຕ້ອງຕີຄວາມໝາຍຈາກທ່າທາງ, ການກະທຳ ແລະ ການສະແດງອອກທາງສີໜ້ານຳອີກ. ຄູບົວວັນເຫັນວ່າ ຄຳດີບໍ່ຄ່ອຍຕີຄວາມໝາຍທ່າທາງຂອງຄົນອື່ນໄດ້ດີພໍປະມານ. ເພື່ອສົ່ງເສີມໃຫ້ຄຳດີຮຽນຮູ້ເພີ່ມເຕີມກ່ຽວກັບທ່າທາງ, ຄູຈຶ່ງວາງແຜນຫຼິ້ນເກມຮຽນແບບຂ້ອຍ. ຄູບົວວັນຈຳລອງທ່າທາງ ແລະ ການກະທຳທີ່ແຕກຕ່າງກັນ ເພື່ອສະແດງເຖິງວັດຖຸ, ອາຊີບ ຫຼື ສັດປະເພດຕ່າງໆ, ຈາກນັ້ນກໍໃຫ້ນັກຮຽນເດົາ. ຫຼານນ້ອຍທຸກຄົນ, ບັດນີ້ເຮົາມາລອງທຳທ່າເຮັດເປັນຄືໂຕມຽວເບິ່ງ, ຄູບົວວັນບອກ. ຄຳດີຕີລາຄາການສະແດງອອກທາງສີໜ້າຍັງບໍ່ທັນໄດ້ດີ. ລາວບໍ່ສາມາດບອກໄດ້ວ່າ ບາງຄົນອາດມີຄວາມຕື່ນເຕັ້ນ, ໃຈຮ້າຍ, ໂສກເສົ້າ ຫຼື ສັບສົນ. ເພື່ອຊ່ວຍໃຫ້ຄຳດີເຂົ້າໃຈຕໍ່ການສະແດງອອກທາງສີໜ້າ, ຄູບົວວັນໄດ້ວາງແຜນຫຼິ້ນເກມແຕ້ມຮູບ. ຄຳດີ ແລະ ເພື່ອນໆຂອງລາວແຕ້ມຮູບການສະແດງອອກທາງສີໜ້າທີ່ແຕກຕ່າງກັນໃສ່ເຈ້ຍ. ພວກເຂົາໄດ້ປ່ຽນກັນອະທິບາຍການສະແດງອອກທາງສີໜ້າຕ່າງໆທີ່ພວກເຂົາໄດ້ແຕ້ມມາ. ນີ້ແມ່ນໃບໜ້າທີ່ມີຄວາມສຸກ. ຂ້ອຍມີຄວາມສຸກເນື່ອງຈາກວ່າມື້ອື່ນຈະແມ່ນມື້ວັນເສົາແລ້ວ. ຂ້ອຍຈະໄປຕະຫຼາດ, ດາວັນອະທິບາຍ. ຮູ້ສຶກໂສກເສົ້າ, ໂຮງຮຽນພັກ, ຄຳດີອະທິບາຍ. ຄຳດີມັກຫຼິ້ນຄົນດຽວ. ຄູບົວວັນຈຶ່ງໄດ້ວາງແຜນໃຫ້ຫຼິ້ນເກມເປັນໝູ່ ເພື່ອໃຫ້ຄຳດີໄດ້ຫຼິ້ນເກມກັບເພື່ອນໆຄົນອື່ນຂອງລາວ. ເກມຫຼິ້ນເປັນທີມທີ່ຄຳດີມັກຫຼາຍນັ້ນກໍຄື ເກມແບບດັ້ງເດີມ, ເກມແກ່ກາບຕົ້ນໝາກພ້າວ. ຄຳດີຂຶ້ນນັ່ງຢູ່ເທິງກາບຕົ້ນໝາກພ້າວ ແລະ ໃຫ້ໝູ່ຂອງລາວແກ່ໄປທາງໜ້າ. ຄຳດີມັກເກມນີ້ຫຼາຍ. ຄຳດີ, ຈັບແໜ້ນໆເດີ, ຄຳສອນບອກ. ໄປ, ຄຳດີເວົ້າ.